ພົບພໍ້ກັນຄືເກົ່າບາດນີ້ເນາະ ແຕ່ວ່າແຮນ ສະບາຍດີ ໂດຍເນາະ ສະບາຍດີເດີທາງພໍ່ນົງ ພີ່ນ້ອງເອີຍ. ເດີ ເອົາລ້ຽງມື້ນີ້ເດີບໍ່? ຈັ່ງໝໍ້ເນາະ. ຕ້ອງນັບອີກບໍ່? ລຽງເປັນແຖວກໍນັບກໍໄດ້ດອກ. ລຽງເປັນຫ້າແຖວເນາະ ຈັ່ງນັບງ່າຍ. ຕອນນີ້ວ່າຕາມຄິດໄລ່ກໍພໍວ່າກວ້າງອອກຈັ່ງຊີ້ນະ ສາມ ແລ້ວກໍຫານກັນ ຢ່າງໜຶ່ງ 140 ກັບ 160. 140 ກັບ 160. ໂດຍ ສອງຫ້ອງເດ້. ອໍ ເຮັດເປັນສອງຫ້ອງ ສອງຫ້ອງບໍ່? ໂດຍ ເຮັດຫ້ອງຫາອະນາຄົດຫັ້ນນະ. ເອີ ອາບນ້ຳບໍ່? ຫ້ອງອາບນ້ຳນຳ. ກໍເລີຍກໍເຮັດແຍກເນາະ. ໂດຍ ເຮັດແຍກ. ກໍເລີຍກໍຊິເຮັດເປັນສອງຫ້ອງເນາະ. ແຕ່ກີ້ວ່າຊິເຮັດຫ້ອງດຽວນັ້ນແຫຼະ ຫ້ອງນີ້ຊິປະໂລ່ງເລີຍ ແຕ່ວ່າມຸງຊື່ໆ ພໍໄດ້ຕາກຜ້າຕາກແພ. ນີ້ເປັນ 3,300,000 ກີບ ພຽງເນາະ 6,000 ນີ້ເພິ່ນບໍ່ໄດ້ເອົາເນາະ 6,000 ເພິ່ນເອົາແຕ່ 3,300,000 ເປັນເນາະ ເພິ່ນຄູນໃຫ້ເພິ່ນສອບໜຶ່ງ ພໍດີເປັນ 3,300,000 ເນາະ. ຂຽວແປດ ສອບໜຶ່ງ 83,000 ຕາມນີ້ເລີຍແຫຼະ ບໍ່ນົງເອີຍ ຄຸ້ມລາຄາ ຕາມບິນເນາະ ຕາມບິນນີ້ເລີຍ. ເອົາ ຂອບມົກຂອບໃຈເດີ ທາງແມ່ເພັດທີ່ຊ່ອຍບ່າວນົງ ຕັ້ງແຕ່ຊື້ທໍ່ ແລ້ວກໍຊື້ດິນບລັອກ ຫີນຊາຍ ປູນເນາະ ແລ້ວກະ ໂດຍ ທໍ່ນຳ. ຂອບມົກຂອບໃຈ ຂອບພະຄຸນແມ່ເພັດທີ່ຊ່ອຍເຫຼືອບ່າວນົງ. ຂໍບ່າວນົງຂໍອວຍພອນໃຫ້ແມ່ເພັດຈົ່ງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເງິນທອງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນເດີແມ່ເດີ ຈົ່ງສຳເລັດທຸກປະການ ທຸກປະການ. ສາທຸ ສາທຸເນາະ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າ ພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງມາຫາທາງບ່າວນົງ ພີ່ນ້ອງເນາະ. ມື້ນີ້ກໍຖ້າມີທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ກໍຄືທາງແມ່ເພັດແຫຼະ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຊື້ບລັອກ ພີ່ນ້ອງເນາະ ກະຫຼາຍເຕີບ ພີ່ນ້ອງເນາະ ຈຳນວນ 285 ກ້ອນ ພີ່ນ້ອງເອີຍເນາະ. ປາໂຕ ນີ້ແຫຼະ ກໍເລື່ອງຂອງຫ້ອງນ້ຳຂອງທາງບ່າວນົງຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍມີໄມ້ ພີ່ນ້ອງເອີຍເນາະ. ມື້ວານນີ້ກະທາງບ່າວແສນເພິ່ນກໍໄດ້ມາເຊີໄພ ກະນີ້ແຫຼະ ກໍເປັນຂອງທາງແມ່ເພັດຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍດີອົກດີໃຈເນາະ ແລ້ວກະຊິໄດ້ເວົ້າສຽງດັງໆໜ້ອຍໜຶ່ງບາດນີ້ ພີ່ນ້ອງເອີຍ. ເອົາ ກ່ອນອື່ນກໍຂອບຄຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ ທີ່ໄດ້ຊື້ໄມ້ເນາະ ຫຼືວ່າເຄື່ອງໄມ້ເຄື່ອງມືເນາະ ໃນການຖ່າຍຄລິບເນາະ ໃຫ້ທາງລູກເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສຈາກໂລກໄພໄຂ້ເຈັບທັງປວງເດີແມ່ເດີເນາະ. ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີຍິ່ງໆຂຶ້ນໄປເດີແມ່ເດີເນາະ. ສາທຸ ພີ່ນ້ອງເອີຍເນາະ. ມື້ນີ້ກໍນັ່ງເປີດຄລິບຢູ່ໃນລົດ ພີ່ນ້ອງເອີຍເນາະ. ດຽວຊິລົງໄປກ່ອນ ພີ່ນ້ອງເອີຍ ເພາະວ່າເຄື່ອງເພິ່ນກໍໄດ້ມາສົ່ງແລ້ວ ພີ່ນ້ອງເອີຍເນາະ. ປາໂທ້ ມື້ນີ້ກໍມາສອງຄົນກັນຄືເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ປາຕິໂຕ. ມາຮອດຈອດເຖິງແລ້ວ ພີ່ນ້ອງເອີຍ. ມື້ນີ້ກໍໄດ້ມາມື້ນັ້ນກະ ມື້ນີ້ກໍມີປູນເນາະ ພີ່ນ້ອງເນາະ ປູນ 10 ກະສອບ ພີ່ນ້ອງເນາະ. ແລ້ວກໍຊິມີບລັອກ ແລ້ວກໍມີແຮ່ຊາຍມາ ພີ່ນ້ອງເອີຍເນາະ ມື້ນີ້. ອໍ ໂທ້ ສະບາຍດີເດີ ສະບາຍດີ. ພົບພໍ້ກັນຄືເກົ່າບາດນີ້ເນາະ ແຕ່ວ່າແຮນ ສະບາຍດີ ໂດຍເນາະ ສະບາຍດີເດີທາງພໍ່ນົງ ພີ່ນ້ອງເອີຍ. ເດີ ເອົາລ້ຽງມື້ນີ້ເດີບໍ່? ຈັ່ງໝໍ້ເນາະ. ຕ້ອງນັບອີກບໍ່? ລຽງເປັນແຖວກໍນັບກໍໄດ້ດອກ. ລຽງເປັນຫ້າແຖວເນາະ ຈັ່ງນັບງ່າຍ. ຫ້າແຖວ ຫ້າແຖວ ແຕ່ວ່າຍັງນັບອີກ. ຍັງເຫຼືອແຮ່ກັບຊາຍບັດນີ້ເນາະ ຍັງທັນໄດ້ມາເທື່ອທີສອງ ພີ່ນ້ອງເອີຍ. ກໍໃຊ້ຄັນນີ້ບໍ່ມາ? ແມ່ນ. ແປັບດຽວ. ໂດຍ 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 ວ່າດ່ວນຢູ່ເດ້ ພີ່ນ້ອງເອີຍເນາະ. ຂໍຄິດກັນດູກັນນະ. ຊ່ອຍສ້າງກັນ. ໂດຍ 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 ພໍໄດ້ອອກກຳລັງກາຍຊ່ວງນີ້ເນາະ ເພື່ອພໍບໍ່ອອກ ເພື່ອອອກໜ້ອຍໜຶ່ງ. ແມ່ນ. ເພາະວ່າ ອາກາດໜາວນີ້ ພໍຊິໄດ້ອາບນ້ຳ. ອາກາດກໍເລີ່ມເຢັນແລ້ວເດ້ບັດນີ້ເນາະ. ສົບກໍເລີ່ມແຕກ ພີ່ນ້ອງເອີຍ. ໂອ້ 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 ສອງ ສີ່ ຕ້ອງ ຈັ່ງນັບງ່າຍເນາະ. ໃສ່ກ້ອນໜຶ່ງ ເຮັບປັບ ສ້າງເພິ່ນເຮັດເລັວເວີຍ. ຄັກກໍດີ ພີ່ນ້ອງເນາະ ປຸບປັບ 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 ຊ່ວຍກັນ. ຊຳນານການ. ໂອ້ ເພິ່ນເຮັດເປັນຊຳນານນະເດ້. ລາວມາເຜື່ອແຟນ. ຫາກະມາຮອດ ພີ່ນ້ອງເນາະ. ເຜື່ອແຟນ. ດຽວຊິມາເບິ່ງທາງຫ້ອງນ້ຳ. ວ່າເປັນກຳມະກອນເພິ່ນໄດ້ຢູ່ບໍ່? ຜ່ານຢູ່ ຜ່ານຢູ່ ຜ່ານຢູ່ບໍ່? ຜ່ານຢູ່ໃດ໋ ຄືຢູ່ ຄືຢູ່ ຄືຢູ່ເດ້ເນາະ ຄືຢູ່ໃດ໋. ແມ່ນ ໄວດີເນາະ. ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີເນາະ. ຂ້ອຍອຸ່ນໃຈນຳເຈົ້າຫິ້ວມານັ້ນແຫຼະ. ໂດຍ ສະບາຍດີ ສະບາຍດີບໍ່ນົງເນາະ. ລວດເລັວທັນໃຈດີເນາະ ເນາະ ຈວດຈ້າດດີ. ແມ່ນ ຖືວ່າລົງຈອດປັບກໍເພິ່ນລົງແລ້ວເດ້. ແມ່ນ ເປີດກ້ອງຕື່ມບໍ່ທັນ ເປີດກ້ອງບໍ່ທັນໂລດ. ເປີດກ້ອງຕື່ມບໍ່ທັນ ພີ່ນ້ອງເອີຍເນາະ ພໍດີຕາມຫຼັງມາເລີຍເນາະ. ແມ່ນເນາະ ແລ້ວວຽກທາງບ້ານແລ້ວກໍພາກັນມາພີ້ເລີຍ. ຕອນແລກວ່າຊິມາຕັ້ງແຕ່ເຊົ້າພຸ້ນແຫຼະ ມາວຽກພີ່ນ້ອງ ຍັງບໍ່ທັນ ຕອນບ່າຍໆມື້ນີ້ເນາະ. ໂດຍ 200 ກ້ອນ 200 ກ້ອນ ບໍ່ໄດ້ນ້ອຍເດ້ເນາະ. ແມ່ນ. ໂຕ ມີແຕ່ຫົວລົມອອກແລ້ວບາດນີ້ເນາະ. ລຸ້ນຢູ່ວ່າຝົນຊິຕົກ ກ່ຽວເຂົ້າປະໄວ້. ອໍ ແລ້ວ ແລ້ວລະບໍ່ທາງນີ້? ແລ້ວຢູ່ ຍັງເຫຼືອອີກ ເຂົາຍັງເຂົ້າງານ ເຂົ້າງານ ຍັງເຂົ້າງານ. ໂຕ ໄດ້ເຫື່ອເຕີບເນາະ ໝໍນົງເນາະ. ຕອນນີ້ເປັນຢາກອາບນ້ຳຢູ່ ເພາະຄ່ຳໆມານີ້. ອໍ ຕ້ອງອາບແຕ່ຫົວແລງນີ້. ແມ່ນ. ເດິກໆມານີ້ ໂອ້ ໂອ້ຍ ເຢັນຫຼາຍອາກາດ. ແມ່ນ. ກັບເມືອອີກຮອບນີ້ເນາະ ກັບເມືອອີກຮອບນີ້ເລີຍ ກັບມາ ລົດມີບໍ່? ລົດ ອັນ ໃຊ້ລົດມີບໍ່? ເພາະວ່າມີລົດຄັນດຽວນີ້ຈັກບໍ່? ອັນຫົນຫຼາຍເນາະ. ຄິດວ່າເພິ່ນອັນນັ້ນ ໂຕເນາະ ອ້າຍມາສາມຄົນຄືເກົ່າວ່າຊັ້ນ. ໂດຍ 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 ຍັງເຫຼືອແຮ່ຊາຍບັດນີ້. ແຕ່ວ່າມາຮອບທີສອງນີ້ອາດຈະບໍ່ໄດ້ພໍ້ວ່າແທນຄືເກົ່າເນາະ ແຕ່ວ່າແລ້ວບໍ່ນຸ່ງຫັ້ນແຫຼະເນາະ. ຕ້ອງໄດ້ຢູ່ຖ້າເນາະ ເພາະວ່ານີ້ກະມີວຽກມີງານຢູ່ທາງບ້ານປ່າກ້ວຍແດ່ ພີ່ນ້ອງເອີຍເນາະ ກະຊິໄດ້ທາງບ້ານປ່າກ້ວຍແດ່ ພີ່ນ້ອງເອີຍເນາະ ກະເປັນຂອງເລື່ອງດິນ ພີ່ນ້ອງເນາະ ຂອງເອື້ອຍ ທາງເອື້ອຍນວນຫັ້ນແຫຼະ ພີ່ນ້ອງເອີຍເນາະ ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປຖາມ. ໂອ້ໂຫ ຂຸດແບບໄວ້ແລ້ວເດ້ເນາະ ເຈາະແບບເຈາະທໍ່ໄວ້ໄດ໋ ພີ່ນ້ອງເອີຍ. ໂຕ ໂອ້ ໄວດີພີ່ນ້ອງເອີຍເນາະ. ຮັກແລ້ວ ຮັກແລ້ວພີ່ນ້ອງເອີຍ. ສະບາຍເດີແມ່ເດີ. ໂດຍ ສະບາຍດີ. ອໍ ໄວດີເນາະ. ໄວ ສາມຄົນ. ໂດຍ ໂດຍ ໂດຍ. ໂຊກດີ. ທັງແມ່ເພິ່ນກະ ທັງສາມ. ໂດຍ ອັນນີ້ກະເພິ່ນ ທາງໝໍນົງເພິ່ນຂຸດຕຽມໄວ້ແຕ່ວານນີ້ບໍ່ແມ່ນ? ໂດຍ. ເຊົ້ານີ້. ເຊົ້ານີ້ເລີຍບໍ່? ໂດຍ. ໂອ້ ປັບໜ້າດິນຮຽບຮ້ອຍເນາະ. ເຈົ້າ ຮອດເຮືອນເທິງຊານແລ້ວ ຢູ່ດີມີແຮງ ໂຊກດີ. ໂດຍ ໂດຍ ໃນແມ່ເອີຍ ເນາະ ເພິ່ນກະກຳລັງຊິປະກັບໄປເອົາແຮ່ຊາຍມາ ພີ່ນ້ອງເອີຍເນາະ. ກໍຄືບອກກັບນີ້ເພິ່ນກະມາສົ່ງຄລິບໄວ້ແລ້ວ. ດິນຊາຍແລ້ວແຮ່ແລ້ວຫວາ? ໂດຍແມ່ ຍັງແຮ່ກັບຊາຍ ເພິ່ນກຳລັງຊິກັບໄປເອົາອີກ ເພາະວ່າລົດເພິ່ນໄດ້ສ່ຳນີ້ແຫຼະ ມັນເອົາມາແຕ່ສົ່ງແຕ່ບອກກັບປູນ ຮອບນີ້ວ່າຊັ້ນ. ລອບສອງດິນຊາຍກະອັນນັ້ນ ຊາຍໄດ້ບໍ່ສອງອັນ ດິນຊາຍ? ຢ່າງລະເຄິ່ງແມ່ ຢ່າງລະເຄິ່ງລົດ. ໄດ້. ໂດຍ ໄດ້ຢູ່. ມື້ນີ້ເຂົ້າໄປບໍ່ ມື້ນີ້ ຢ່າງລະເຄິ່ງລົດ ແລ້ວກະຊິມີແຮ່ຊາຍ ແລ້ວກະມີທໍ່ຮ້ອຍ. ເອີ ເນາະ ໄດ້ເຂົ້າໄປ ເພາະວ່າແຮ່ຊາຍເພິ່ນມາໄກ ເພິ່ນລົງມາແລ້ວ ເຮົາກໍຄືແຖວນີ້ແຫຼະເນາະ. ເອີ ລົງໄວ້ໝ່ອງໃດໝ່ອງໜຶ່ງ ດຽວກໍຊິໄປ ແຕ່ວ່າ ໄປຫາເບິ່ງນຳກັນ. ເອີ ຊິໄປທາງລັດດອກ. ເອີ ຊິໄປຢູ່ ໄປພໍ້ກັນຢູ່ພຸ້ນເນາະ. ໂດຍ. ເອີ ມີທາງລັດບໍ່? ມີຢູ່. ເອີ ໄປໄດ້ແຕ່ລົດຈັກກັບລົດໄຖ. ແຕ່ວ່າລົດໃຫຍ່ໄປບໍ່ໄດ້. ແມ່ນ ໄປບໍ່ໄດ້. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ດຽວຈັ່ງວ່າກັນຕົວນັ້ນເນາະ ມາເວົ້າເລື່ອງຕົວນີ້ກ່ອນ ພີ່ນ້ອງເອີຍ. ຄືມື້ນີ້ກະສັ່ງບລັອກມາ ສັ່ງບລັອກມານີ້ 285 ກ້ອນເນາະ. 285 ກ້ອນ ກໍຖືວ່າຫຼາຍເຕີບຢູ່ ພີ່ນ້ອງເອີຍ. ໂດຍ ກໍພໍດີ ຊິເຮັດກວ້າງປະມານເທົ່າໃດກ່ອນນີ້ ບ່າວນົງ? ບ່າວນົງວ່າຕາມຄິດໄລ່ກໍພໍວ່າ ກວ້າງອອກຈັ່ງຊີ້ນະ ສາມ ແລ້ວກໍຫານກັນ ຢ່າງໜຶ່ງ 140 ກັບ 160. 140 ກັບ 160. ໂດຍ ສອງຫ້ອງເດ້. ອໍ ເຮັດເປັນສອງຫ້ອງ. ເຮັດສອງຫ້ອງບໍ່? ໂດຍ ເຮັດຫ້ອງຫາອະນາຄົດຫັ້ນນະ. ເອີ ອາບນ້ຳບໍ່? ຫ້ອງອາບນ້ຳນຳ. ແລ້ວກໍເຮັດແຍກເນາະ. ໂດຍ ເຮັດແຍກ. ອໍ ກໍເລີຍເຮັດປະໄວ້ ເປັນສອງຫ້ອງເນາະ. ແຕ່ກີ້ວ່າຊິເຮັດຫ້ອງດຽວນັ້ນແຫຼະ ຫ້ອງນີ້ຊິປະໂລ່ງເລີຍ ແຕ່ວ່າມຸງຊື່ໆ ພໍໄດ້ຕາກຜ້າຕາກແພ. ກໍເລີຍວ່າຊິມີແຜນວ່າຊິເຮັດເປັນສອງຫ້ອງບັດນີ້ເນາະ. ໂດຍ. ແຕ່ວ່າໂຕຫ້ອງອັນທີ່ເຮົາຖ່າຍນີ້ ເຮັດບໍ່ເຮັດໃຫຍ່ປານໃດກໍໄດ້. ໂດຍ. ເອົາໂຕຫ້ອງອາບນີ້ກວ້າງກວ່າ. ໂດຍ. 160 160 ກັບ 140 ພໍດີ. ໂດຍ ໂດຍ. 300 ກໍຄື 3 ເມັດນັ້ນແຫຼະ. ເຫຼືອແຕ່ແຮ່ກັບຊາຍບາດນີ້ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຫົວສ້ວມນະກໍຍັງບໍ່ທັນໄດ້ຊື້ມາ ພີ່ນ້ອງເອີຍເນາະ ມີແຕ່ເຮັດໄປຊະກ່ອນເນາະ. ເອົາຕົວນີ້ແລ້ວກ່ອນເນາະ. ເອີ ເພາະວ່າເອົາໄວ້ນຳຫຼັງຕົວນັ້ນນະ ວ່າ ແມ່ນ ເຮົາເຮັດແບບຕີແບບອີ່ຫຍັງ ເຮັດຕົ້ນເທົ້າຂັ້ນຕອນຊິຕັ້ງຊະກ່ອນ ພີ່ນ້ອງເອີຍເນາະ. ຕົວນັ້ນເອົາໄວ້ທີຫຼັງ. ໂດຍ. ເຮົາສັ່ງເຄື່ອງຕົວນີ້ມາກ່ອນເນາະ. ຊິເປັນຊ່າງເອງແລ້ວ. ເອີ ຊ່າງເອງກໍ ໂອ້ ພໍດີໄດ້ປະສົບການມາຈາກຫ້ອງນ້ຳອ້າຍສວນເດ້. ເອີ ຂອງອ້າຍສວນນະ ມີແຕ່ວ່າຕັ້ງອັນນັ້ນຊື່ໆ ແຕ່ຕົວນີ້ມັນຊິຫຼາຍກວ່ານັ້ນ. ເອີ ເອີ ເນາະ ຖືວ່າໄດ້ໄປເຮັດຊ່ອຍບ່າວສວນ ກໍໄດ້ມາເຮັດຫ້ອງນ້ຳເຈົ້າຂອງອີກບາດນີ້ເນາະ. ໂດຍ. ເອົາລົງຖົມຮຽບຮ້ອຍແລ້ວບໍ່ ບ່າວນົງ? ໂດຍ ຖົມ ຖົມແລ້ວ ຕຽມໄວ້ແລ້ວວ່າຊັ້ນ. ຂຸດແລ້ວ ຂຸດແລ້ວ. ໂອ້ ມີ ໂອ້ ກົກ ຕົວນີ້ຊິເອົາຊັ້ນສ່ຳໃດນີ້ເນາະ? ກົກດູກກັບປາຍກໍຫາຍໄປແລ້ວເຕີບເນາະ. ບໍ່ໄດ້ຊັ້ນ. ເອົາ ທໍ່ເຮົາກໍວາງໃສ່ນີ້ແມ່ນບໍ່ລະ? ໂດຍ. ມັນຈະຕັ້ງຢູ່ບໍ່ລະ? ຕົວຫົວມັນນະເນາະ. ເອີ ຊັ້ນຫຼາຍກໍຕັ້ງບໍ່ໄດ້ເດ້. ມັນຊິ ເພາະວ່າຢ້ານທໍ່ ປົກກະຕິຢາກໃຫ້ມັນລຽບຈັ່ງຊີ້ເນາະ. ອັນນີ້ຮູ້ສຶກວ່າຕົວນີ້ສູງກວ່າ ຕົວນັ້ນຕ່ຳ. ເພາະວ່າຖ້າມັນແຫງນຫຼາຍນະ ມັນປາກທໍ່ຕົວເຮົາຊິຕັ້ງຫົວສ້ວມນະ ມັນຈະແອນ. ມັນຊິບໍ່ໄດ້ແບບຊີ້ນະ. ໂດຍ. ຕ້ອງໃຫ້ມັນຢູ່ໃນລຳດັບແບບວ່າໄດ້ນະ. ເຮົາກໍປັບເອົາແຫຼະ ເຮົາກໍ ບັດນີ້ຍັງຊິເທພື້ນອີກເດ້ບາດນີ້ ພື້ນມັນນີ້ ດີແລ້ວເນາະ. ແລ້ວຖ້າເບິ່ງຕົວຈິງນຳກັນບັດແຫຼະເນາະ. ຖ້າຊັ້ນກໍເອົາຕົວນີ້ລົງ ເອົາຕົວນີ້ເຄຍລົງໃຫ້ຕ່ຳ. ເອີ ຊັ້ນກໍໄດ້. ເພາະວ່າຄືມັນສູງຢູ່ແລ້ວທາງນີ້ເນາະ. ໂດຍ ມັນສູງ ຄືພື້ນທີ່ຫ້ອງນ້ຳບ່າວນົງນີ້ມັນສູງເດ້ພີ່ນ້ອງເອີຍ. ມັນໄດ້ແບບເດ້ ເພາະວ່າໜ້າດິນເພິ່ນມັນໄປຈັ່ງຊີ້ ມັນຄ່ອຍລົງລຸ່ມພຸ້ນເດ້ ຄ່ອຍລົງພຸ້ນເດ້. ແຕ່ຈະເອົາທໍ່ໜຶ່ງມາຕັ້ງໄວ້ປຶບນີ້ກໍຍັງ ແຮງຊິສູງ. ເອີ ແຮງບໍ່ໄດ້ບໍ່ ແຮງຄັກເດ້. ແມ່ນ ແມ່ນ ສົມມຸດວ່າເອົາທໍ່ໜຶ່ງມາຕັ້ງປຶບນີ້ ພ ພື້ນໂຕນີ້ໃຫ້ມັນໄດ້ຊ່ຳນີ້ເລີຍ ຍິ່ງເຮົາເທຂຶ້ນໄປໃຫ້ມັນໄດ້ແບບ ລະດັບເນາະ ລະດັບນີ້ເລີຍນີ້. ແມ່ນໆ ໜ້າດິນໂຕນີ້ນີ້ມັນຊິປະມານທໍ່ໜຶ່ງໂລດຢູ່ໃນນີ້. ໂດຍ. ຄັນວ່າຫົກທໍ່ນີ້ພໍດີ ພໍດີ. ໄປເບິ່ງນີ້ເດ້ ຕ້ອງເພື່ອເນາະ ຂຶ້ນມານີ້ ແລ້ວກໍປັບໜ້າດິນໃຫ້ມັນສ່ຳກັນເລີຍເນາະ ເປັນຫຼັງ. ມັນຕ່ຳຊີ້ນະ ແມ່ນຢູ່ ແຕ່ວ່າເອົາ ເວົ້າໃນອະນາຄົດນຳ ຄືວ່າມັນ ຄືວ່າໃສ່ຫຼາຍເນາະ. ຄືວ່າແຫຼະ ມັນພື້ນທີ່ມັນບໍ່ແມ່ນພື້ນທີ່ພຽງ ຄືວ່າເນາະ ມັນກໍນ້ຳມັນຜ່ານໄປພຸ້ນເລີຍຢູ່ເດ້. ຖ້າພື້ນທີ່ພຽງນີ້ເຮັດ ເພາະວ່າເຮົາເຮັດພຽງຊີ້ເລີຍບໍ່ໄດ້ນະ ມັນຊິໜູນຫັ້ນນະ. ອັນນີ້ນະ ອັນນີ້ນະບໍ່ໄດ້ເຈາະອັນບໍ່ ວະນຸ? ເຈາະ ເຈາະຄື ກັນ. ເອີ ລາວຈົ່ງມາເຈາະບໍ່ໂຕນີ້? ເຈາະຈາກໂຕນີ້ມາເນາະ. ຊິເຈາະເທິງຄືກັນບໍ່? ໂດຍ. ເຈາະເທິງຄືສູດຂອງທາງອ້າຍສວນຄືກັນເນາະ. ແມ່ນ. ກໍຊິໂຕນີ້ເທິງ ໂຕນີ້ສູງ ໂຕນີ້ຕ່ຳ. ຖ້າເບິ່ງນຳກັນບັດແລ້ວພີ່ນ້ອງເອີຍເນາະ. ທາງໝໍໜຸ່ມເພິ່ນກໍຊິອັບເດດໃຫ້ເບິ່ງຢູ່ດອກເນາະ. ແມ່ນ. ເພາະວ່າເພິ່ນເປັນຊ່າງເອງເດ້ບັດນີ້ພີ່ນ້ອງເອີຍ. ຊ່ວງນີ້ກໍຊິໄດ້ບຸກຢູ່ແຖວນີ້ກ່ອນເນາະ. ໂດຍ. ຊິໄດ້ບຸກແຖວນີ້ ຢ້ານບໍ່ໄດ້ໄປໃສ. ມື້ໃດຊິເລີ່ມນີ້? ກໍຄິດວ່າ ເຄື່ອງກະ ມື້ນີ້ເຮົາກໍ ແຕ່ວ່າໂຕນີ້ນະ ຈະເຮັດໄວ້ກ່ອນ ຕັ້ງເສົາ. ໂດຍ. ຫຼືວ່າເຮົາຂຸດຂຸມເທກັນເປື້ອນໄວ້. ໂດຍ. ແລ້ວກໍຕັ້ງເສົາໄວ້ເນາະ. ຂຸດຂຸມແລ້ວກໍເທຕີນເນາະ ຕີນເສົາໄວ້ ຕີນເສົາໄວ້. ແຕ່ວ່າຫາຍັງຫຍັງແດ່ບັດນີ້ ບໍ່ລົງເຄື່ອງຂອງເຮົາມາໃສ່ ມັນຕ້ອງ ຫົວມັນຊິບໍ່ ຕ້ອງມີເຫຼັກນຳບໍ່? ມີເຫຼັກນຳຢູ່ ເຫຼັກເທຄົກເທຄານເນາະ. ບໍ່ເທ ບໍ່ໄດ້ເທຄານບໍ່? ບໍ່ເທກໍໄດ້. ມັນເຫັນເຂົາວ່າຢູ່ ອັນຫ້ອງນ້ຳນີ້ທີ່ຈິງກໍບໍ່ໃສ່ເສົາກໍໄດ້ ເຂົາກໍ່ທັບໆ ເອົາ. ແຕ່ເຂົາເຈົ້າຂັດກັນຂຶ້ນໄປກໍຍັງໄດ້ເນາະ. ໂດຍ ແມ່ນ. ພໍຮອດສຸດໆແລ້ວເຂົາເຈົ້າຊິເອົາເຫຼັກ ມີແຕ່ເອົາເຫຼັກຕະປູຫັ້ນແຫຼະ. ໂດຍ. ເວລາເຮົາກໍ່ນະ ເອົາເຫຼັກຕະປູມາຊີ້ໃສ່ແລ້ວກໍກໍ່ກັນຂຶ້ນເລີຍ. ອໍ. ອັນນັ້ນແລ້ວມັນກໍຈັ່ງແໜ້ນເນາະ. ແມ່ນ. ມັນຈັ່ງບໍ່ແຕກນະ ຂອບມັນນະນະ. ເວລາເຈົ້າກໍ່ນະ ເອົາສະຫວ່ານມາເຈາະ ເຈາະເສົາເນາະ. ເຮົາໃສ່ ແລ້ວກໍໃສ່ຕະປູໃສ່ ຕາມທີ່ໝ່ອງເຮົາກໍ່ຊີ້ນະ. ໂອ້ ເຮົາໃສ່ທຸກກ້ອນເລີຍ ຍັງຄັກໝ່ອງ ໃຫ້ມັນຍຶດໄວ້ເດ້. ເອີ ມັນຊິຍຶດໄວ້ເລີຍນະ. ແມ່ນ. ມັນຈະ ຄອນກຣີດໄດ້ບໍ່? ຕະປູຄອນກຣີດນະ. ໂອ້ຍ ສ່ວນຫຼາຍກໍມັນວ່າມັນກໍບໍ່ຢາກເຂົ້າປານໃດນະ ເວລາເຮົາຕອກກໍໄດ້ ບໍ່ສູ້ເລື່ອງເຈາະເນາະ ສະຫວ່ານໄດ້ຕິ. ເຈາະເອົາແລ້ວກໍເອົາເຫຼັກຕະປູສົບໃສ່ ແຄ່ນັ້ນນະ ໃຫ້ມັນແໜ້ນນະ. ເວລາເຮົາກໍ່ນະ ມັນຈະໄດ້ຍຶດ ກ້ອນທີ່ວ່າມັນຕິດກັບອັນເສົານະ. ໂດຍ. ໃສ່ຕົວນັ້ນແຫຼະ ໃສ່ຂ້າງນັ້ນຂ້າງນີ້ແຫຼະ ໃສ່ຄຳວ່າຜູ້ໃດ ອັນນີ້ສຳລັບຄົນທີ່ແບບວ່າເຮັດຄັກ ເນັ້ນມາດຕະຖານນະ. ມາດຕະຖານ. ຖ້າວ່າບໍ່ເນັ້ນແລ້ວກໍກໍ່ໄປໂລດ ອັນໃດກໍຢ່າມັນນະ. ອະນາຄົດບໍ່ແນ່. ເອີ ຢ້ານ ມັນໂຍດ ແມ່ນ ມັນງາ ມັນແຕກ ມັນ ໂດຍ. ຖ້າມັນມີ ບຸ້ມແລ້ວເນາະ ເສົານະ ບໍ່ເປັນຫຍັງ. ໂດຍ. ແຕ່ວ່າຄານມັນກະບໍ່ຍາກດອກ ສົມມຸດວ່າເຮົາຕັ້ງເສົາຂຶ້ນແລ້ວປຸບແມ່ນບໍ່ ໜ້າດິນນີ້ ມີແຕ່ເຮົາເອົາບລັອກນີ້ມາວາງໃສ່ຕາມພື້ນມັນ ແລ້ວກະ ຫຼືວ່າເຮົາເອົາ ຫຼືວ່າມັນ ສົມມຸດວ່າມັນກໍຕ້ອງເອົາບລັອກເລີຍເນາະ ໜ້າບລັອກຊີ້ນະ. ໂດຍ. ເຮົາວາງຕາມພື້ນມັນປຶບ ແລ້ວກະກໍ່ຂຶ້ນເລີຍ ກໍໄດ້. ວາງໃຫ້ມັນເປັນລາຍນອນເນາະ ແລ້ວຄ່ອຍກໍ່ ແລ້ວເຮົາກໍກໍ່ຕາໃຫ້ມັນໄດ້ລຳລັບມັນ ແລ້ວກໍເຮົາກໍ ໂດຍ ເອົາປູນສີເທໆ ຫຼືວ່າບໍ່ຢາກເທກໍໄດ້ ຍຶດໄວ້ກ່ອນເນາະ ໄວ້ກ່ອນ ໄດ້ແລ້ວ ພີ່ນ້ອງເອີຍ. ປາດໂທ້ ຄິດຍາກຢ້ານພາດເດ້. ເອົາ ບໍ່ພາດດອກ ວ່າມີຊ່າງຈັກຄົນຊິເຮັດຊິ? ກະຄັນອ້າຍຢູ່ກະໃຫ້ອ້າຍຊ່ອຍ. ອໍ. ແຕ່ວ່າບໍ່ຢູ່ກະຊິຄ່ອຍໆເຮັດໄປນີ້ແຫຼະ ຊ້າກະຂໍໂທດຂໍອະໄພ. ເອີ ບໍ່ເປັນຫຍັງພີ່ນ້ອງເນາະ ຄ່ອຍເຮັດໄປເລື້ອຍໆແຫຼະເນາະ. ຄັນ ໃຄຢູ່ດອກ ມັນຮົ່ມຢູ່ເດ້ແຖວນີ້ກໍໄດ້. ແມ່ນຢູ່ ຕອນເຊົ້າກໍຮົ່ມທາງນີ້ນີ້ເນາະ ຮົ່ມໄມ້ຮົ່ມຫຍັງເນາະ. ເອີ ຍັງເຫຼືອແຕ່ຊາຍບັດນີ້ ແຮ່ກັບຊາຍພີ່ນ້ອງເອີຍ. ແຮ່ກັບຊາຍນະ ຢ່າງລະເຄິ່ງ ລົດເພາະມັນໄຫຼເທົ່ານັ້ນແຫຼະເນາະ. ຖ້າວ່າລົດດຳນະ ມັນແພງເລີຍ 3 ລ້ານປາຍພຸ້ນແຫຼະ. ຫາກລົດນີ້ກໍໜ້າຈະພໍຢູ່ບໍ່ເນາະ. ສອງຫ້ອງ ເພາະວ່າເຮົາກະສ່ວນຫຼາຍກໍ່ໄວ້ຊື່ໆ ບໍ່ໂບກ ບໍ່ໄດ້ໂບກເນາະ. ໜ້າຊິພໍຢູ່ດອກ ແລ້ວກະເຮົາບໍ່ໂບກກໍໄດ້ນະ. ກໍງາມຢູ່ເນາະ ບໍ່ຢາກໂບກນະ ເຮົາກໍ່ໃຫ້ມັນໄດ້ແບບແລ້ວກະປະເລີຍກໍໄດ້ ແລ້ວກະເທແຕ່ພື້ນຫັ້ນ. ໂດຍ ຖ້າວ່າແສງຄິດວ່ານະ ແມ່ນ ແລ້ວກະໃຊ້ງານໄດ້ປົກກະຕິຢູ່ແລ້ວຫ້ອງນ້ຳ. ໂອ້ຍ ຂ້ອຍມີໄອເດຍໃໝ່ແລ້ວ ຂ້ອຍເຫັນເຂົາເຈົ້າໄປເຮັດຫ້ອງນ້ຳ ທໍ່ນີ້ແບບນີ້ເນາະ ທໍ່ໄປຊິແລ້ວບໍ່ເນາະ ແຕ່ວ່າເປັນທໍ່ ມັນຈະເປັນທໍ່ປາກຊາວບໍ່ຈັກ ປອກບໍ່ ຢ້ານທໍ່ຮ້ອຍ ອັນຮ້ອຍອັນນັ້ນຢູ່ ແມັດ 50 ພຸ້ນຈັກ ແລ້ວກໍແມັດ 20 ຕົວ ນັ້ນ ມັນຈະເປັນທໍ່ຍາວ ທໍ່ໃຫຍ່ ທໍ່ໃຫຍ່ ເອົາມາຕັ້ງເປັນວົງຄືຊິ ແລ້ວກໍເຈາະ ເຈາະ ເຮັດປະຕູບໍ່ ປະຕູເຂົ້າ ແລ້ວກໍ ເປັນຫ້ອງນ້ຳເສີຍ ປິດຝາເທິງບໍ່? ປິດຝາມັນໄວ້ແລ້ວກໍ ຈິກໄວ້ແລ້ວກໍເຮັດເປັນຫຼັງຄາເສີຍ. ໂອ້ຍ ວ່າຊັ້ນ ບໍ່ໄດ້ຍາກ ບໍ່ຕ້ອງເຮັດຍາກບັດນີ້ຫ້ອງນ້ຳ ບໍ່ຕ້ອງແບບວ່າໄອ້ນັ້ນໃດ ບໍ່ຕ້ອງກໍ່ຫຼາຍຢ່າງ ມີແຕ່ຖືທໍ່ມາ. ເອີ ວ່າ ສູດນີ້ກໍຄັກ. ເອົ້າ ທໍ່ໄປຊີ້ແຫຼະ ຂ້ອຍເຫັນເຂົາເຈົ້າເຮັດນະ ຕັ້ງຂຶ້ນໄປລຽງກັນປະມານສີ່ທ່ອນນີ້ແຫຼະ. ສີ່ທ່ອນ. ເອີ ປະມານສີ່ທ່ອນ ແລ້ວກໍເອົາຝາມາປິດປຸບ ແລ້ວກໍຈິກໆຕາມຂອບມັນ ແລ້ວກໍ ແມ່ນ ເປັນຫ້ອງນ້ຳເສີຍ ແລ້ວກໍເຈາະ ເຮົາກໍຜ່າ. ແຕ່ວ່າມັນເປັນທໍ່ແມັດເນາະ. ອັນນີ້ທໍ່ແມັດໄດ້ນີ້. ບໍ່ ແມັດ ແມັດປາຍເດ້. ອາດຈະແມັດໃຫຍ່ກວ່ານີ້ເນາະ. ແມັດ 20 ແມັດ 5 ພຸ້ນຈັກເນາະ ຊັ້ນກັນນະ. ເປັນຫ້ອງນ້ຳເສີຍ. ໂອ້ ວ່າ ປະຕູກໍຈັກວ່າຊິເຮັດໂຄ້ງໆ ຄືທໍ່ເລີຍເນາະ. ເອີ ປະຕູກໍມ້ວນນັ້ນແຫຼະພີ່ນ້ອງ ມັນກໍຊິໄດ້ສາກມັນຢູ່ບໍ່ໄດ້ນະ. ແມ່ນ ເພິ່ນກໍຊິເຈາະເດ້. ເຈາະລົງໄປນະ. ໂອ້ ໄດ້ຢູ່. ເອີ ຄັກເສີຍໄດ໋ ພະນົງເອີຍ. ເຮົາບໍ່ຕ້ອງເຮັດແບບອີ່ຫຍັງມາກມາຍນະ ເຮັດແບບວ່າ ເອົາ ກໍຊິກໍງ່າຍຢູ່. ມັນຫຼາຍພິທີ. ມັນກໍບໍ່ເບິດຫຼາຍເນາະ. ແມ່ນ. ເອີ ວ່າ ເອົາທໍ່ໃຫຍ່ໆ ເຂົາ ທ່າຢູ່ເດີນີ້. ໄອເດຍກໍຄັກຢູ່ເດ້ເນາະ. ເນາະ ພີ່ນ້ອງເອີຍ ເຄື່ອງທີ່ບ່າວແສນຊື້ມານີ້ກະ ແຕ່ກ່ອນນະກະເພິ່ນຂຽນໄວ້ນະ ຕອນລາຄາແລກທີ່ວ່າບ່າວແສນໂທໄປຫາເພິ່ນຕອນເຊົ້ານະ 3,197,000 ແຕ່ບັດນີ້ລົດລືມບັດນີ້ ຂ້ອຍບອກເພິ່ນໄປວ່າ ບລັອກນະເອົາ 278 ກ້ອນເດີວ່ານະ. ບັດນີ້ຄຸຍກັບທາງແມ່ເພິ່ນໃໝ່ໂລດວ່າ 285 ວ່າ ເອົ້າ ວ່າແມ່ນບອກລູກແຈ້ງເພິ່ນໄປວ່າ 278 ກໍເລີຍໄດ້ເພີ່ມອີກເຈັດກ້ອນເນາະ. ເອີ ກັບທໍ່ຫັ້ນນະ. ທໍ່ຮ້ອຍເນາະ. ທໍ່ນັ້ນເດ້ວ່າເນາະ. ໂດຍ. ທໍ່ຕີນະ ທໍ່ນັ້ນນະ. ພໍດີ ບັດນີ້ເພິ່ນກະພໍດີເປັນລາຄາໃໝ່ບັດນີ້ພີ່ນ້ອງເອີຍເນາະ. ພໍດີເປັນ 3,300,000 ກີບ ພີ່ນ້ອງເອີຍເນາະ. 6,000 ນີ້ເພິ່ນບໍ່ໄດ້ເອົາເນາະ 6,000 ນີ້ ໂດຍ ເພິ່ນເອົາແຕ່ 3,300,000 ພີ່ນ້ອງເອີຍເນາະ. ເພິ່ນຄູນໃຫ້ເພິ່ນສອບໜຶ່ງ ພໍດີເປັນ 3,300,000 ເນາະ. ຂຽວແປະ ສອບໜຶ່ງ 83,000 ຕາມນີ້ເລີຍແຫຼະ ບໍ່ນົງເອີຍ ຄຸ້ມລາຄາ ຕາມບິນເນາະ. ຕາມບິນນີ້ເລີຍ. 3,300,000. ຫາກຊາຍເພິ່ນນີ້ຖືວ່າເພິ່ນກໍເອົານຳເຮົາຖືກຢູ່. ບໍ່ແພງ. ບໍ່ແຊນສັ່ງ. ອັນນີ້ເພິ່ນລວມຄ່າຊາຍພ້ອມ. ແຮ່ຊາຍ ແຮ່ຊາຍນຳ. ເພາະວ່າຂ້ອຍສັ່ງຢູ່ໃນເມືອງອະ ເມືອງຊົນເນາະ. ເມືອງຊົນນະ ສ່ຳລົດຫູໄຫຼນີ້ແລ້ວ. ແສນ ລ້ານ ລ້ານເຈັດພຸ້ນ. ນີ້ລ້ານສອງໜຶ່ງນະ. ລ້ານສອງ. ເອີ ເຮົາລະ ຫຼຸດຕັ້ງຫຼາຍ. ຕີໄວ້ລ້ານຫົກເດ້. ບໍ່ ຖ້າວ່າຢ່າງສັ່ງເຄື່ອງນຳເພິ່ນນີ້ຖືວ່າຖືກ ຖືກກວ່າຮ້ານອື່ນຢູ່ໃດ໋. ແມ່ນເນາະ. ບາງໝ່ອງນີ້ແພງກວ່ານີ້ກໍມີໃດ໋. ແມ່ນ. ທໍ່ນີ້ນະບໍ່ໄດ້ໄດ້ 160,000 ນີ້ 170,000 ພຸ້ນຂອງເທື່ອ. ແມ່ນ. 170,000 ປາຍພຸ້ນໃດ໋ ເຂົາເຈົ້າເວົ້ານະ ບໍ່ໄດ້ ເສົາສ່ຳນີ້ກໍບໍ່ໄດ້ 150,000 ນະ ເຂົາເຈົ້າເວົ້າ 200,000 ໂລດອັນນີ້ນະ. ແມ່ນ. ໜາ 10 ເນາະ. ເອີ ແຕ່ຖືວ່າແລ້ວ ເອີ ມັນກະມີແຕ່ບລັອກນີ້ ບລັອກນີ້ລາວຂາຍ ບາງຮ້ານນີ້ 4,000 ອັນນີ້ນະ 4,200 ຕົວນີ້. ຄ່າມາສົ່ງນຳເນາະ. 4,200 ຖ້າເຮົາໄປເອົາເອງ ເຮົາອາດຈະ 4,000 4,000 ບາງຮ້ານນີ້ຄັນໝວຍ ຄັນວ່າມາສົ່ງນີ້ ຫ້າ ດຶກ 5,000 ແລ້ວໃດ໋. ໂອ້ ພຸ້ນແຫຼະ. ເອີ ມັນເປັນຮ້ານໃດນີ້ກະ ມັນບໍ່ສະເໝີໄປ ພີ່ນ້ອງເອີຍ. ຈັກວ່າອ້າຍໃຊ້ບໍລິການດຸ. ຈັ່ງວ່າ ເພາະກັບຮ້ານເພິ່ນກໍເປີດໃໝ່ແດ່ ເພິ່ນອາດຈະຫາລູກຄ້າແດ່ກໍມີ. ແມ່ນໆ. ເພິ່ນກຳລັງເຮັດໃໝ່ເດ້ເນາະ. ຄືວ່າແຫຼະ ຄືວ່າລູກຄ້າ ຫຼືວ່າເຄື່ອງຂອງແພງກໍຫ່ວຍ ແນວມັນ ລາວເພິ່ນອາໄສວ່າ ເອີ ໄດ້ເລັກນ້ອຍກໍຢ່າມັນຫັ້ນນະເນາະ. ແມ່ນ. ພໍໄດ້ໃຈລູກຄ້າເນາະ. ເອີ ຊື້ໃຈລູກຄ້າ. ແຕ່ວ່າເພິ່ນກໍ ເອີ ໂອເຄຢູ່ ພີ່ນ້ອງເນາະ. ແລກກໍຄືວ່າຢ້ານເພິ່ນບໍ່ມາແລ້ວ ບໍ່ແຊນກະ. ໂດຍ. ຫາກໃຄແຕ່ວ່າທາງມັນກໍງ່າຍຢູ່ເນາະ. ເພິ່ນກໍຂັບຈວດມາຄາວດຽວເນາະ. ໄປໃສເດີບໍ່ນຸ່ງ. ໂດຍ. ເຄື່ອງຂອງທັງໝົດນີ້ກໍເປັນທາງແມ່ເພັດເນາະ. ໂດຍ. ທີ່ວ່າໄດ້ໃຫ້ທາງບໍ່ແຊນສັ່ງເຄື່ອງສັ່ງຂອງມາມື້ນີ້ ພີ່ນ້ອງເອີຍເນາະ. ໂດຍ. ເອົາ ຂອບມົກຂອບໃຈເດີ ທາງແມ່ເພັດທີ່ຊ່ອຍບ່າວນົງ ຕັ້ງແຕ່ຊື້ທໍ່ ແລ້ວກໍຊື້ດິນບລັອກ ຫີນຊາຍ ປູນເນາະ ແລ້ວກະ ໂດຍ ທໍ່ນຳ. ຂອບມົກຂອບໃຈ ຂອບພະຄຸນແມ່ເພັດທີ່ຊ່ອຍເຫຼືອບ່າວນົງ. ຂໍໃຫ້ ຂໍບ່າວນົງຂໍອວຍພອນໃຫ້ແມ່ເພັດຈົ່ງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເງິນທອງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນເດີແມ່ເດີ ຈົ່ງສຳເລັດທຸກປະການ ທຸກປະການ. ສາທຸ ສາທຸເນາະ. ເນາະ ພີ່ນ້ອງເອີຍ ຈັບບິດໂຍເນາະ ດຽວຊິຖ່າຍຮູບກ່ອນ. ຕັ້ງແຕ່ແຮ່ກັບຊາຍບາດນີ້ ແຮ່ຊາຍເນາະ. ໂດຍ. ຂອງງໍຢູ່ໃນລົດບໍ່ແຊນ ດຽວຊິໄປເອົາມາໃຫ້ ລືມເລີຍ. ບັນໄດເນາະ ບັນໄດເລື່ອນບໍ່ນີ້ນະ? ບັນໄດລິງ. ບັນໄດລິງບໍ່? ຂຶ້ນໄປຕັດຕົ້ນໄມ້. ອໍ ພີ່ນ້ອງເອີຍເນາະ ບັນໄດເລື່ອນລາວ. ເດີນ ໄປບັດລົ້ມທັບຂອງກັນອີກ. ເອີ ຢ້ານຖືກຫຼັງຄາເນາະ. ໂດຍ. ກ່ອນເນາະ. ໂດຍ. ຕັດໄຟຕັ້ງແຕ່ຕົ້ນລົມວ່າຊັ້ນ. ແມ່ນ. ເອີ ພີ່ນ້ອງເນາະ ປະ ໄປຫາທາງບໍ່ສວນກ່ອນ. ໂດຍ ໂດຍ ພີ່ນ້ອງເນາະ. ໄປຊະພີ່ນ້ອງເນາະ ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະດີອົກດີໃຈນຳເນາະ ທາງໝໍນົງພີ່ນ້ອງເນາະ. ມີແຕ່ວ່າທາງເຮຊາຍກະ ທາງໝໍນົງເພິ່ນກະຊິລໍຮັບຢູ່ນີ້ຖ້າເນາະ. ທາງບ່າວສາລີກະຊິໄດ້ໄປຫາອັບເດດເນາະ ເຮືອນໄອ້ສວນ ແລ້ວກະຊິໄປທາງບ້ານປ່າກ້ວຍພີ່ນ້ອງເນາະ. ໄປຊະພີ່ນ້ອງໜ້ອຍເນາະ ລ່ຳລາໄປກ່ອນເນາະ. ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈຄືເກົ່າຄືເດີມພີ່ນ້ອງເນາະ. ລ່ຳລາພາຈາກໄປກ່ອນເນາະ ໃຊ້ຄຳເວົ້າຄຳຈາໄດ້ທາງບ່າວສາລີເນາະ ບໍ່ມ່ວນນຳຫູເນາະ. ກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ລ່ຳລາໄປກ່ອນແລ້ວເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ. ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເອີຍເນາະ.